ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ນ້ອງເອີຍກຽມໂຕນີ້ ກຽມພ້ອມລະ ເຮົາຈະພາທຸກຄົນໄປເບິ່ງງານຕະຫຼາດບູຮານ ທີ່ເຂົາເຈົ້າຈັດຂຶ້ນຢູ່ທີ່ ແມ່ນຫຍັງເນາະ ເຮືອນຈຳ. ອາດຈະມີສາວໆແຕ່ງໂຕງາມໆ ແບບແຕ່ງໂຕບູຮານບູຮານ ຄືໃນໜັງເລື່ອງຫຼືບໍ່ ຈັ່ງຊີ້ເນາະ. ດຽວໄປເບິ່ງນຳກັນເດີ. ຕອນນີ້ເຮົາກໍມາຢູ່ຫ້ອງການຂອງສ່ຽວຮັກສ່ຽວແພງແລ້ວເນາະ. ມື້ນີ້ເຮົາຈະລາກລາວໄປນຳ ໄປເບິ່ງຜູ້ສາວງາມໆ ຜູ້ສາວແຕ່ງໂຕບູຮານບູຮານນັ້ນເນາະ. ພາວະນາຂໍໃຫ້ມີ ເພາະວ່າ ອັນ ຈະມີຜູ້ສາວງາມຫັ້ນ ຈະແມ່ນຕອນແລງ ຊ່ວງຕອນແລງ ແຕ່ວ່າຕອນແລງເຮັດວຽກບໍ່ໄດ້ໄປ ເລີຍຈະມາເບິ່ງຕອນທ່ຽງ ບໍ່ຮູ້ວ່າຈະມີຢູ່ບໍ່. ພ້ອມແລ້ວບໍ່ສ່ຽວ? ພ້ອມແລ້ວ ໄປ. ພ້ອມແລ້ວ ໄປ let's go. ບັດນີ້ຂາດບໍ່ໄດ້ຄືໝວກອາດີດາສ ໄປ. ໂອ້ ລືມກະແຈ. ຕຸ້ຍອອກບອກ ແດດເຈີດຈ້າ ບໍ່ແມ່ນແບບເປັນແດດສະຫວ່າງສະໄຫວເດ້ ເຈີດຈ້າມາກເມີ. ສາວປັກນະ ນີ້ນະ ນີ້ຄືສາວປັກມາຈາກອຸດົມໄຊ. ໄປເບິ່ງເດດມັນຈີນ. ໂອ້ ເຂົ້າມາເສັ້ນທາງນ້ອຍໆນີ້ ເຮົາຈະເຫັນຜູ້ຄົນນີ້ ຮູ້ຈັກກໍມີ ໂອ້ ຫຼີກທາງ ຫຼີກທາງ. ຄິດວ່າຈະມີຜູ້ສາວງາມໆໃຫ້ເຮົາເບິ່ງບໍ່? ແຕ່ງໂຕບູຮານບູຮານນີ້ ໜ້າຈະມີ ໜ້າຈະມີເນາະ. ເຂົາໃຫ້ເຊົ່າບໍ່? ໃຫ້ເຊົ່າ ເຮົາຢາກນຸ່ງເຮົາກໍຕ້ອງເຊົ່າ. ເອີ ເຊົ່າ ມັນບໍ່ແພງຕິເນາະ ເຊົ່ານີ້ເນາະ. ບໍ່ຮູ້ຄືກັນ. ເຮົາມີເງິນ 20 ພັນ ມີ 10 ພັນກີບ. 20 ພັນ ເຊົ່າພໍບໍ່ພໍກໍແລ້ວເນາະ ຄັນບໍ່ພໍແລ້ວກໍບໍ່ເຊົ່າ. ນວດແຜນບູຮານ ໂອ້ ນີ້ແມ່ນເຮືອນຫຼັງນີ້ແມ່ນບໍ່? ເຮືອນຈັນ. ເຮົາມາຢູ່ທາງໃນແລ້ວຄືວ່າແບບບູຮານບູຮານ ຄືເຮົາໄດ້ຍ້ອນຍຸກເລີຍ. ນີ້ ສົມກັບຄຳມັນ ໂອ້ ສົມກັບຄຳວ່າບູຮານ ເນາະ. ໂອ້ ມີສຽງດົນຕີເດີ ຢູ່ໃນນີ້ເດີ. ຕໍ່ໄປອາດຈະເຫັນແຕ່ພາບເນາະ ບໍ່ມີສຽງ. ນີ້ ເຮົາເຫັນແລ້ວຜູ້ສາວງາມໆ. ນີ້ບໍ່? ປ້າ ອັນນີ້ຂາຍແນວໃດນີ້? ໄມ້ລະ 15 ພັນ. ໂອ້ ໄມ້ລະ 15 ແລ້ວຄືແນວນີ້ແມ່ນຂາຍເປັນ ຈານ ຈານ 5,000. ຈານ 5,000 ໂອ້ ສຸດຍອດເລີຍ. ອັນນີ້ໄດ້ມາເຮັດ ຕື່ນແຕ່ເຊົ້າມາເຮັດບໍ່? ຫາກໍຄົວວາງໜຶ່ງ. ໂອ້ ຫາກໍຄົວວາງໜຶ່ງ ບໍ່ໄດ້ຕື່ນເຊົ້າເນາະ ສະບາຍຢູ່. ປີ້ງໄກ່ຂົ້ວໝີ່. ໂອ້ ຜູ້ສາວ ໂອ້ ເບິ່ງເບື້ອງນີ້ກ່ອນ ເບື້ອງນີ້ ປາດ ຜູ້ບ່າວ ແມ່ນຊຸດຊົນເຜົ່າອີ່ຫຍັງນີ້? ບໍ່ຮູ້ເລີຍ. ອໍ ເຮົາຄິດວ່າຮູ້ຊັ້ນດອກ. ອັນນີ້ເປັນຜ້າພັນຄໍເນາະ. ຂອງອາຄານີ້ແຫຼະ. ອັນນີ້ຈະເປັນເຜົ່າໂລ ໂລໂລ ແມ່ນບໍ່? ຄ້າຍໆອາຄາ ແຕ່ວ່າມັນພັດຄືວ່າຍາວໂພດ. ອໍ ໄປເບິ່ງທາງອື່ນ. ສະບາຍດີພໍ່ລຸງ. ໂອ້ ຈັກສານເນາະ ສຸດຍອດ. ອັນນີ້ແມ່ນເຮັດອີ່ຫຍັງ? ກຳລັງຈະສານຫຍັງ? ຕະກົບ. ຕະກົບ ໂອ້ ສຸດຍອດ. ປາດ ຕະກົບ ຕະກົບ ຕະກົບຢູ່ນີ້ ຕະກົບ ແລ້ວກໍມີໂຕນົກ ແລ້ວກໍໂຕ ໂອ້ ອັນນັ້ນແມ່ນໂຕ ຍຸງ ນົກຍຸງ. ນົກຍຸງຫວາ? ເຮົາເບິ່ງບໍ່ອອກ ເຮົາຄິດວ່າແມ່ນອັນອີ່ຫຍັງກໍ ຮະ? ໂຕນີ້ໂຕຫຍັງ? ໂຕແລ່ນນະ? ມັນບໍ່ແມ່ນ ມັນຄືໂຕ ເຂົາເອີ້ນວ່າໂຕອີ່ຫຍັງ ອັນ ໄດໂນເສົາ ຄ້າຍ ໆ ດູຫາງມັນຊິ. ໂອ້ ເອີ ໂຕອັນນີ້ ໂຕນີ້ຄື ບໍ່ ໂຕນີ້ແລ່ນ ເຮົາບໍ່ຮູ້ ໂຕນີ້ຄືນົກຍຸງ ເຮົາບໍ່ຮູ້ຊ້ຳວ່າໂຕແລ່ນ. ໂອ້ ເຄື່ອງຈັກສານຢູ່ນີ້ໝົດເລີຍ ສຸດຍອດ. ດຽວໃຫ້ ຕອນນີ້ນີ້ແມ່ນເຮົາມາຢູ່ພີ້ ເຫັນພໍ່ລຸງເພິ່ນຈັກສານຢູ່ນີ້. ໂອ້ ສຸດຍອດ. ທາງພຸ້ນນີ້ ທາງພຸ້ນກໍຈະເຫັນຜູ້ສາວງາມໆຢູ່ພຸ້ນ. ໄປ ເຮົາໄປທາງນີ້ ເບິ່ງຜູ້ສາວຢູ່ທາງໜ້ານີ້ອີກ. ສີສູ່ຂວັນ. ໂອ້ ອັນນີ້ແມ່ນເຮັດບາສີສູ່ຂວັນກັນເນາະ ໂຕນີ້ເນາະ. ວ່າບາສີສູ່ຂວັນ ມີ ອໍ ມີຮຽນວິດ ຮຽນເຮັດມັນເນາະ. ມັນຈະມີນີ້ 1 ມື້ 80 ພັນກີບ 3 ຊົ່ວໂມງ ເອີຍ 1 ຊົ່ວໂມງ. 1 ຊົ່ວໂມງ 80 ເອີ 3 ຊົ່ວໂມງ 200,000. ເອີ ຄືກັນເລີຍ 200,000. ໂອ້ ສຸດຍອດ. ອັນນີ້ຄືແມ່ເຍົ້າແມ່ເຮືອນ ຜູ້ໃດຢາກເປັນແມ່ສີເຮືອນ ແລ້ວກໍມາທາງພີ້ເນາະ ມາຮຽນເອົາຢູ່ພີ້. ເອີ ຊຸດເຈົ້າບ່າວເຈົ້າສາວຢູ່ນີ້. ຍ່າງມາທາງນີ້ ໄປ ໂອ້ ເຮົາ ອັນນີ້ຄືໄຊ L ຂອງຊົນເຜົ່າ ອາຄາ ແມ່ນ ຊົນເຜົ່າອາຄາ. ນີ້ຊຸດງາມໆ ໂຕນີ້ຄືຂອງຊົນເຜົ່າມົ້ງ. ໜ້າຈະບໍ່ແມ່ນມົ້ງເນາະ. ດຽວໆ ອັນ ຂະມຸ ຂະມຸ ຊົນເຜົ່າເທີ. Never seen before. ໂອ້ ສຸດຍອດເນາະ ນີ້ ງາມຫຼາຍຂອງຊົນເຜົ່າຂະມຸ. ຊົນເຜົ່າຂະມຸເດີ ນີ້ເດີ. ສຳລັບໂຕນີ້ຄືໂຕຫ້ອຍກະແຈເນາະ. ຫ້ອຍກະແຈ ປ້າ ມັນຄິດວ່າມັນເປັນອັນຕຸ້ມຫູ. ໂຕນີ້ຄືເຄື່ອງຂອງຂອງຊົນເຜົ່າຂະມຸ ຈະເປັນກະເປົາເງິນ ທັງອັນກະແຈ ໂອ້ ກະແຈຫ້ອຍເຄື່ອງກໍມີ. ອັນນີ້ຄືໝາກເດືອຍ ໝາກເດືອຍປ່າ. ໝາກເດືອຍປ່າ ເຊີມແຊບ ເຊີມແຊບ. ອັນນີ້ຄືໝາກເດືອຍປ່າທີ່ເຂົາເຈົ້າເອົາມາເຮັດເອຢູ່. ໂຕນີ້ຄືຖົງ. ມື້ນີ້ກໍແລ້ວແລ້ວເນາະ ມາເຝົ້າຢູ່ນີ້ເນາະ. ໂຕນີ້ຄືເສື້ອຜູ້ຊາຍ. ອໍ ເສື້ອຜູ້ຊາຍ ເສື້ອຂະມຸ. ອັນນີ້ເສື້ອແມ່ຍິງ. ສິ້ນກໍມີ ກໍມີ. ສຸດຍອດເລີຍ ສຸດຍອດມາກໆ. ໂອ້ ອັນນີ້ຄືເປັນຊຸດລາວໆ ເລີຍ. ງາມຂະໜາດເລີຍນີ້ ມີສ້ອຍ ສ້ອຍຄຳບໍ່ ສ້ອຍຫຍັງ. ໂອ້ ເຫັນກັນອີກແລ້ວຜູ້ບ່າວ. ໂອ້ ໂອ້ ງາມ ງາມຂະໜາດ. ເອົາແມ່ ເອົາແມ່ ຜືນໜຶ່ງເທົ່າໃດເນາະໂຕນີ້? 4,500 ປາດ 4 ລ້ານ 1 ລ້ານປາຍ 4,500 ກີບ ພໍຟັງ. ແຕ່ມັນງາມ ງາມ ໂອ້ ເທີ ງາມແທ້ງາມວ່າ ສິ້ນລາວນີ້ອັນໃດກໍງາມໝົດເລີຍ. ຮັລໂຫຼ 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 ຊົນເຜົ່າເຮົາ. ອັນນີ້ຈະຈ້າງຕາຍອະ ຕາຍວັນທີ 20. ຜູ້ນ້ອຍຢູ່ຮະ ອັນນັ້ນລະມາໄປຊ້ຳ ເອົາແຖວນີ້ອີຫຼານຕາຍມາ. ມັນຈະປະເນໃຊ່ໄໝ? ຢ່າຕາຍປະເນ ຕາຍປະເນ ຕົວອະຫຍັງແດ່? 这是什么？这是什么？ ຈະຊື້ຖົງ. ໂປຣໂມດ ໂປຣໂມດ ງາມໆ ຂອງຊົນເຜົ່າເຮົານີ້ ງາມຂະໜາດເດີ. ອັນນີ້ຄືເສື້ອຂອງຊົນເຜົ່າແລນແຕນທີ່ເຂົາເຮັດ. ວ້າຍ ເຮົາບໍ່ເຄີຍປັດ ວັນໃຫ້ອາຍຂະໜາດນີ້ ຄືສີທຳມະຊາດເດີ. ຍັງມີງງດີໄອ້ແກ່ ຄວາຍ. ໂອ້ ໜ້າຊິຈຸອັນໃດຮະ. ໂອ້ ປ້າກໍຍັງຕາຍຊ້ຳນະ ຢ້ານກັນຕາຍ. ອັນນັ້ນຄືຖົງ. ອັນນີ້ແມ່ນຖົງ. ຕັ້ງໄດ້ຍັງໄງ ສັດເນາະ. ໂອ້ ງາມ ງາມແທ້ງາມວ່າ. ຜືນເທົ່າໃດເນາະ? 3 ລ້ານ 5. ເທີ ຕາຍເກີດ ຕາຍເກີດຈັກປີຊາດ ຮູ້ຈັ່ງຊິໄດ້ສວມ ສວມຄືຈັ່ງຊິ ນີ້ຄືຜ້າບ່ຽງຕົວນີ້. ຜ້າຄຸມ. ເຮັດແນວໃດ? ດຽວ ເປັນຂອງລາວເລີຍເນາະ ອັນນີ້ ເປັນອັນ ອັນຄິ້ວ ເຮັດຈັ່ງໃດ? ອ້າຍຄືນັ່ງເສົ້າເຫງົາຫງອຍແທ້. ໂອ້ ສິ້ນລາວ. ອັນນີ້ຄືອັນ ອີ່ຫຍັງກໍ ບ່ອນເຊົ່າສິ້ນຫັ້ນແຫຼະ. ໂອ້ 50% 15% ແມ່ປ້າ ເຈົ້າຄືງາມແທ້. ອໍ ເພິ່ນບຽງຜ້າຄືຈັ່ງຊີ້ ແລ້ວເມື່ອກີ້ເຮົາບຽງບໍ່ເປັນເລີຍ. ໜຶ່ງ ສອງ ສາມ ໂອ້ຍ ງາມ ງາມ ງາມ. ອໍ ເອົາໂລດ. ກິນເຂົ້າກັບອີ່ຫຍັງນີ້? ໂອ້ ຕຳສົ້ມ ອົ່ວໜໍ່. ກິນເຂົ້າແລ້ວ ແລ້ວກໍກັບໄປວຽກຕໍ່ອີກເນາະ. ໂດຍ ຂອບໃຈເດີ ແລ້ວພົບກັນໃໝ່. ເຮີ້ຍ ຢາກຂໍຖ່າຍຮູບນຳຜູ້ສາວ. ຜູ້ສາວ ເຮົາຂໍຖ່າຍຮູບນຳໄດ້ຫວາ? ໄດ້ເນາະ. ອຸ້ຍ ໂອ້ ງາມແທ້ງາມວ່າ ໂຄດມັກເລີຍ. ແຕ່ງໂຕແລ້ວແບບ ແອດມາແລ້ວເນາະ ຄືວ່າເຮົາໄດ້ຍ້ອນຍຸກນຳກັນເລີຍ. ດຽວຈະສົ່ງຮູບໃຫ້ເດີ. ບາຍບາຍ ໃສ່ກ້ອງໃຫ້ເຮົາແດ່. ໄປ ໂອເຄ. ໂອ້ ເຝີ ນູໂດຊຸບ ເຂົ້າຊອຍ ເຂົ້າຊອຍຫຼວງພະບາງ. ນີ້ແມ່ນເຂົ້າຊອຍແບບຫຼວງພະບາງບໍ່ ຫຼືວ່າແບບເມືອງສິງ? ອໍ ແບບຫຼວງພະບາງເນາະ. ໂອ້ ອໍ ມັນມີແຕ່ເປັນຄືຈັ່ງຊີ້ ເຮືອນບູຮານ ເຂົ້າປຸ້ນ ເຂົ້າຈີ່ແຈ່ວ. ບໍ່ມີ. ຄລິບໄປໆມາໆ ຕອນນີ້ເຮົາໄປເບິ່ງທີ່ເຮືອນຈັນມາແລ້ວ. ເສຍດາຍວ່າເຮືອນຈັນຫັ້ນ ເຮົາບໍ່ສາມາດຖ່າຍທອດສຽງຂອງສາວໆຢູ່ທີ່ຫຼວງພະບາງນີ້ເນາະ, ມີແຕ່ເບິ່ງວິວ ເພາະວ່າມັນມີສຽງດົນຕີ. ນີ້ ອັນນີ້ຄືຄຸນເພື່ອນ ເປັນສ່ຽວຮັກສ່ຽວແພງຢູ່ນີ້. ເຮົາມີແຕ່ມັນຜູ້ດຽວນີ້ແຫຼະທີ່ຢູ່ພີ້ ຮູ້ຈັກກັນມາຕັ້ງແຕ່ຕອນຮຽນນະເນາະ. ແນວໃດ ມ່ວນບໍ່ ໄປເບິ່ງຜູ້ສາວ ຈະເລີນຕາ ຈະເລີນແບບເປັນອາຫານຕາໃຊ່ໄໝ? ອາຫານຫູ ອາຫານຕາ ບັດນີ້ ແມ່ນ ອາຫານຫູ ອາຫານຕາເນາະ. ດຽວເຮົາກໍຈະປິດຄລິບສ່ຳນີ້ພໍເນາະ. ແນວໃດກໍຝາກ ຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ. ຂອບອົກຂອບໃຈຫຼາຍໆ ທີ່ສຳຄັນຕ້ອງຂອບໃຈອ້າຍອັນແນ່ທີ່ເປັນຜູ້ເປັນແຮງຜັກດັນໃຫ້ນ້ອງເອີຍໄດ້ມາເຮັດຄລິບຄືແນວນີ້ເນາະ. ຂອບໃຈຫຼາຍໆ. ບາຍບາຍ ບາຍບາຍແດ່ສ່ຽວ.